ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງເດີ້. ເຊິ່ງມື້ນີ້ຈອຍກະຄືຈະເຮັດແນວກິນກິນຕອນເຊົ້າເນາະ ນາຄົນດຽວເໝີເຮັດແນວກິນກິນຕອນເຊົ້າ ກະຄືຢ່າງແລກເລີຍກະຕ້ອງເອົາໝາກເຂົ້າມາໜຶ້ງໃສ່ເຂົ້າໃຫ້ເປັນເຂົ້າສີແດງ ເຮັດແນວກິນກິນຕອນເຊົ້າ ແລ້ວກະຊິຂົ້ວໄຂ່ ທອດໄຂ່ກັບເຂົ້າ ທີ່ໃສ່ໝາກເຂົ້າເດີ້. ເປັນຈັ່ງໃດກະກຽມໄປຮັບຊົມຄລິບຍາວ ຄລິບເຕັມ ຄລິບຍາວໆນຳກັນເລີຍເດີ້ທຸກຄົນ ວ່າມັນເປັນລົດຊາດຈັ່ງໃດ ກະໄປຮັບຊົມກັນເລີຍ ວ່າແລ້ວກະໄປເບິ່ງຄລິບຍາວນຳກັນເລີຍເດີ້ ວ່າເປັນຈັ່ງໃດ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາເຮັດແນວກິນກິນຕອນເຊົ້າເດີ້. ຢ່າງແລກເລີຍຈອຍກະຕ້ອງເອົາໝາກເຂົ້າມາກ່ອນທຸກຄົນ. ໝາກເຂົ້າຈອຍກະຊິມາໜຶ້ງໃສ່ເຂົ້າເດີ້. ຈອຍກະຄວັດເອົາແຕ່ໃນມັນທຸກຄົນ, ເອົາແກ່ນສີແດງໆມັນ ເພາະວ່າຈອຍຊິເອົາໄປໜຶ້ງໃສ່ເຂົ້າເດີ້. ມີຄົນໄທຫຼາຍຄົນບອກວ່າ ເປືອກມັນທາງນອກກະກິນໄດ້ເດີ້, ຈອຍເອົາໄປບົດເລີຍ. ແຕ່ກະຄືເຮົາບໍ່ມີແນວບົດແມ່ທຸກຄົນ, ເຮົາຢູ່ນາກະຄືຈະເອົາແຕ່ແກ່ນມັນ ແລ້ວຈອຍກະຊິເອົາມາປອກ ເອົາແຕ່ທາງໃນ ທາງທີ່ມັນກິນໄດ້ທຸກຄົນ ອັນສີແດງເດີ້. ແກ່ນອັນໃນມັນແທ້ຈະກິນບໍ່ໄດ້ ກະຄືເອົາອອກ ເອົາໄປຖິ້ມ ຫຼືວ່າໄປປູກໃໝ່ຫຍັງແບບນີ້. ເຮົາກະຊິເອົາແຕ່ແນວສີແດງໆມັນ ເພາະວ່າຈອຍຊິເອົາໄປປົນເຂົ້າສານ ເຂົ້າທີ່ເຮົາຈະພ້ອມຈະໜຶ້ງເດີ້ທຸກຄົນ. ຢ່າງແລກເລີຍຕ້ອງແກະກ່ອນ. ຫຼັງຈາກແກະອອກມາໝົດແລ້ວທຸກຄົນ, ບັດນີ້ກະຄືໄດ້ມາລຽບຮ້ອຍແລ້ວ. ຕໍ່ມາກະຄືໄດ້ໄປເອົາເຂົ້າສານ ເອົາເກືອ ເອົາຫຍັງມາໃສ່. ຈອຍຊິປຸງເອົາເກືອໃສ່ນຳເດີ້ທຸກຄົນ ເພື່ອໃຫ້ແບບວ່າມັນນຸ້ມ ອ່ອນໆໜ້ອຍໜຶ່ງ ແລ້ວກະຊິເອົານ້ຳຕານໃສ່ນຳ ເພື່ອຢາກໃຫ້ມັນຫວານໜ້ອຍໜຶ່ງ. ເອົານ້ຳຕານໃສ່ ແລ້ວກະເອົານ້ຳໃສ່ແບບນີ້. ເຮົາກະຊິບີບໆໃຫ້ມັນແບບວ່າ ໃຫ້ມັນເປື່ອຍນະທຸກຄົນ ເພາະວ່າຈະເອົາເຂົ້າສານໃສ່ ມັນຈັ່ງຈະໄດ້ເຂົ້າກັນ. ຫຼັງຈາກນີ້ເຮົາກະບີບໆເຂົ້າໄປເລີຍ ໝາກເຂົ້າເດີ້ ອັນນີ້ນະ. ເບິ່ງມັນໂຄດແດງດີເລີຍທຸກຄົນ. ຈອຍຈະເອົາໃສ່ໃນເຂົ້າສານແລ້ວຊິໜຶ້ງເດີ້ ໃຫ້ມັນເຂົ້າເປັນສີແດງ ເພາະວ່າເຫັນຢູ່ໄທເຂົາເຈົ້າເຮັດຈັ່ງຊີ້ແລ້ວມັນ ເຂົ້າມັນແບບງາມໆທຸກຄົນ. ຫຼັງຈາກນັ້ນແລ້ວຈອຍກະຕ້ອງເອົາໝາກເຂົ້າອອກມາ ບໍ່ແມ່ນໝາກເຂົ້າ ເອົາເຂົ້າສານມາ ເຂົ້າສານທີ່ເຮົາໝາແລ້ວເດີ້ ເຂົ້າສານທີ່ຈອຍພ້ອມຈະໜຶ້ງແລ້ວ ຈອຍກະຕ້ອງເອົາມາໃສ່ໝາກເຂົ້າ ກະຄືເຂົ້າໜຽວເດີ້ ອັນນີ້ບໍ່ແມ່ນເຂົ້າຈ້າວເດີ້ ຈະໃສ່ເຂົ້າໜຽວທຸກຄົນ. ຫຼັງຈາກນັ້ນແລ້ວກະມາຄົນໃສ່ໝາກເຂົ້າໃຫ້ມັນເຂົ້າກັນ ແລ້ວກະບີບໆ ມັນກະຄືແດງພໍແລ້ວທຸກຄົນ. ຕໍ່ມາຈອຍກະກຽມຈະໄປໜຶ້ງເລີຍ ໜຶ້ງເຂົ້າກິນຕອນເຊົ້າເດ້. ຕໍ່ມາກະດັງໄຟ ດັງໄຟຢູ່ໃນຄົວກະມືດໆທຸກຄົນ ຈອຍກະຕ້ອງເອົາໂຊລາເຊວມາເປີດ ແລ້ວກະຄືສະຫວ່າງ. ຫຼັງຈາກນັ້ນແລ້ວກະເອົານ້ຳໄປກຽມຂ້າງໝໍ້ໜຶ້ງເລີຍທຸກຄົນ ຂ້າງໝໍ້ໜຶ້ງໜຶ້ງເຂົ້າເດີ້. ອັນນີ້ຄືເຮັດແນວກິນກິນຕອນເຊົ້າເດີ້ ຢູ່ໃນນາຄົນດຽວຄືເກົ່າ. ຫຼັງຈາກນັ້ນແລ້ວກະເອົາໝໍ້ໜຶ້ງຂ້າງ ຕໍ່ມາກະເອົາໄຫມາ ຕ້ອງລ້າງນ້ຳຈັກໜ້ອຍກ່ອນໄຫ ເພື່ອບໍ່ໃຫ້ມັນຕິດ. ຫຼັງຈາກນັ້ນກະເອົາເຂົ້າທີ່ເຮົາໝັກ ໝັກເຂົ້າມາແລ້ວ ເອົາລົງໃນໄຫເລີຍທຸກຄົນ. ຫຼັງຈາກນີ້ກະຄືເອົາໝາກເຂົ້າໃສ່ໃນໄຫ ຫຼັງຈາກເອົາໝາກເຂົ້າໃສ່ໃນໄຫແລ້ວ ແລ້ວຕໍ່ມາກະຄືກຽມເອົາໄປໜຶ້ງເລີຍທຸກຄົນ. ຫຼັງຈາກໜຶ້ງແລ້ວກະເອົາຝາປິດພ້ອມ ເພື່ອບໍ່ໃຫ້ຂີ້ເຫຍື້ອ ບໍ່ໃຫ້ອີ່ຫຍັງຕົກໃສ່. ຫຼັງຈາກນັ້ນແລ້ວ ລະຫວ່າງນັ່ງຖ້າກັນໃຫ້ເຂົ້າມັນຈະສຸກ ຈອຍກະຊິມາກຽມແນວທອດໄຂ່ທຸກຄົນ. ທອດໄຂ່ກະແລ້ວແຕ່ຜູ້ມັກເດີ້. ສຳລັບຈອຍແລ້ວ ຈອຍກະຄືເອົາໝາກເຜັດ ແລ້ວກະເອົາອັນຜັກບົ່ວໃສ່ນຳ ເວລາຈອຍທອດໄຂ່ກິນ. ຈອຍກະຄືຈະຈັ່ງຊີ້ ເພາະວ່າຈອຍເພີ່ມໃຫ້ມັນເຜັດ ໃຫ້ມັນມີລົດຊາດຂຶ້ນອີກເທື່ອໜຶ່ງ. ເພາະວ່າສຳລັບການທອດໄຂ່ ບາງຄົນກະຄືຈະໃສ່ແຄ່ນ້ຳປາ ແລ້ວກະແລ້ວເລີຍ, ແຕ່ວ່າຈອຍກະຄືຈະໃສ່ພວກນີ້ແຫຼະທຸກຄົນ, ໃສ່ເກືອ ແປ້ງນົວ ໝາກເຜັດ ຜັກບົ່ວ ແລ້ວກະເອົາໄຂ່ໃສ່ ແລ້ວກະຄົນໆໆໃຫ້ມັນເຂົ້າກັນ, ຕີໆ ເອົາໄມ້ຖວນຕີໆໃຫ້ມັນເຂົ້າກັນເດ້ ໃຫ້ເຂົ້າກັບເກືອ ແປ້ງນົວທີ່ເຮົາໃສ່. ນ້ຳປາຈະບໍ່ໃສ່ເດີ້, ຢູ່ບ້ານຈອຍເຂົາບໍ່ນິຍົມກິນນ້ຳປາ ບໍ່ນິຍົມກິນປາແດກປານໃດ, ປາແດກກະກິນບາງຄັ້ງ ບໍ່ໄດ້ກິນຕະຫຼອດເລີຍ ເພາະວ່າໄປຊື້ມັນແພງ. ເພາະສະນັ້ນມີສ່ຳໃດກິນສ່ຳນັ້ນ. ຫຼັງຈາກນີ້ເຮົາກະກຽມໄປເບິ່ງເຂົ້າທຸກຄົນ, ພະຍາຍາມດັງໄຟໃສ່ໃນເຂົ້າ. ເບິ່ງມັນກະຄືສຸກແລ້ວ. ຕໍ່ມາກະຄືປົງມາໜຶ້ງ ມາເທົາເລີຍທຸກຄົນ. ເຂົ້າເບິ່ງອອກມາເປັນສີເຫຼືອງໂຄດງາມເລີຍ, ບໍ່ແມ່ນສີເຫຼືອງ ແຕ່ເປັນສີສົ້ມໂຄດງາມເລີຍ. ເຂົ້າທີ່ເຮົາໃສ່ໝາກເຂົ້າ ຜູ້ໃດຢາກເຮັດຕາມກະລອງໄປເຮັດເບິ່ງເດີ້. ຄືແບບວ່າມັນງາມແຮງທຸກຄົນ, ເວລາກິນກະຄືວ່ານຸ້ມໆນະ ເຂົ້ານະ. ມັນນຸ້ມກວ່າເຂົ້າປົກກະຕິທີ່ເຮົາໜຶ້ງເດີ້, ເພາະວ່າເຮົາເອົາໝາກເຂົ້າໃສ່ແລ້ວມັນຈະອ່ອນນຸ້ມຫອມ. ວ່າຫອມກະບໍ່ຫອມດອກ, ມັນຈະມັນໆນະທຸກຄົນ, ຄ້າຍໆເຂົ້າຫາງເຂົ້າເມົາຫັ້ນລະ, ແຕ່ວ່າມັນຈະເປັນອີກລົດຊາດໜຶ່ງ. ຫຼັງຈາກນີ້ຕໍ່ມາກະຄືກຽມທອດໄຂ່, ດັງໄຟແປງທອດໄຂ່ເລີຍທຸກຄົນ. ຊິທອດໄຂ່ກິນເດີ້, ຈອຍກະເອົາໝໍ້ລົງມາ ແລ້ວກະເອົານ້ຳມັນໃສ່ແບບນີ້ ແລ້ວກະປ່ອຍໃຫ້ນ້ຳມັນມັນເດືອດ. ຫຼັງຈາກນ້ຳມັນມັນເດືອດແລ້ວ ກະເອົາໄຂ່ເປັດທີ່ຈອຍກຽມປຸງມາທອດເລີຍ, ທອດເຂົ້າໄປແລ້ວທຸກຄົນກະກຽມທອດໄຂ່ເປັດ. ອັນນີ້ຄືແນວກິນທີ່ເຮົາເຮັດກິນແບບງ່າຍໆທຸກຄົນ, ບໍ່ຈຳເປັນຕ້ອງເຮັດຍາກ. ຕາເປັດຊ່ວງນີ້ມັນໄຂ່ເດ້ ຈັ່ງໄດ້ກິນ, ຄັນຕາເປັດບໍ່ໄຂ່ກະຄືຈະບໍ່ໄດ້ກິນເດ້ ເພາະວ່າຊ່ວງນີ້ຕາເປັດໄຂ່ແລ້ວ. ຫຼັງຈາກນີ້ເຮົາກະຄືແລ້ວແລ້ວທຸກຄົນ ສຳລັບການທອດໄຂ່ຂອງເຮົາ. ຕໍ່ມາກະຄືກຽມກິນເຂົ້າເລີຍທຸກຄົນ. ມາເດີ້ກິນເຂົ້ານຳກັນ. ຈອຍກິນເຂົ້າໜຽວ ແຕ່ວ່າຈອຍເອົາໃສ່ໃນຖ້ວຍ ເຮັດຄືກິນເຂົ້າຈ້າວເລີຍທຸກຄົນ. ເບິ່ງເຂົ້າສີໂຄດງາມເລີຍ, ຜູ້ໃດຢາກເຮັດຕາມລອງໄປເຮັດເບິ່ງເດີ້. ຄືວ່າສີເຂົ້າມັນງາມແຮງເລີຍທຸກຄົນ, ເປັນສີແດງ ເປັນສີ ບໍ່ແມ່ນສີແດງ ສີສົ້ມແບບນີ້ເລີຍ. ສຳລັບຜູ້ໃດຢາກ ເບິ່ງຄລິບອີ່ຫຍັງກໍສາມາດຄອມເມັນມາໄດ້ ຖ້າຈອຍວ່າງຈອຍກໍຖ່າຍໃຫ້ເບິ່ງເດີ. ແລ້ວຜູ້ໃດທີ່ມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈອຍຂໍຈົບສ່ຳນີ້ແລ້ວ ແລ້ວພົບກັນໃນຄລິບໜ້າເດີທຸກຄົນ. ບໍ່ລະກໍໄປ ບາຍບາຍ ພົບກັນໃນຄລິບໜ້າເດີ.